ຄືບັນຍາກາດໄຟລາມປ່າພີ່ນ້ອງ ໄຟລາມປ່າເຂົ້າມາໃກ້ສາຍໄຟ ທີ່ວ່າຈະເຂົ້າຮອດບ້ານແລ້ວພີ່ນ້ອງເອີຍ. ມັນກໍຫຍັບເຂົ້າມາ ຫຍັບເຂົ້າມາຈົນໃກ້ຊິຮອດບ້ານຄົນແລ້ວພີ່ນ້ອງເອີຍ. ສັງເກດເບິ່ງພີ່ນ້ອງ ເຫັນຮອດຫຼັກໄຟໃດໆ. ສຳລັບໄຟນີ້ກໍບໍ່ຮູ້ສາເຫດວ່າມັນເກີດຈາກໃສພີ່ນ້ອງເອີຍ. ບ່າວສົມບູນຂີ່ລົດກາຍມາ ຊິກັບເມືອຈຸດຫໍພັກ ກໍມາເຫັນໄຟມັນລາມນະພີ່ນ້ອງ ມັນລາມ ຖືວ່າປະຊາຊົນທາງບ້ານເຂົາເຈົ້າລັດຢູ່ທາງໃນພຸ້ນແຫຼະພີ່ນ້ອງ. ມາຮອດຈຸດນີ້ນະ ເປັນເສັ້ນທາງເຂົ້າບ້ານ ແຕ່ວ່າບ່າວສົມບູນຊິຂີ່ລົດຈັກເຂົ້າໄປກະຜ່ານທາງບໍ່ໄດ້ພີ່ນ້ອງເອີຍ. ຊິຂີ່ລົດຈັກເຂົ້າໄປຈຸດພັກຢູ່ໃນບ້ານນະ ມັນເຂົ້າບໍ່ໄດ້ ເນື່ອງຈາກວ່າໄຟໄໝ້ ມັນລາມປ່ານະ ຊິແມ່ນເຂົາເຈົ້າຈູດສວນເຂົາເຈົ້າພີ່ນ້ອງ. ແຕ່ຕອນນີ້ກະໄຟກະແຮງ ລຸກແຮງພີ່ນ້ອງເອີຍ. ມາຈຸດນີ້ກະລຸກໃກ້ເສົາໄຟຟ້າອີກເດ້ນີ້ ຈຸດນີ້ພີ່ນ້ອງເອີຍ. ມັນລາມຖືວ່າໃກ້ເສົາໄຟຟ້າອີກຈຸດນີ້. ຕອນນີ້ປັນແຮງມີລົມມາພີ່ນ້ອງເອີຍ ຄືແບບຝົນຊິຕົກນີ້ແຫຼະ ລົມມາພັດໄຟປັນແຮງ ໄຟແຮງລຸກແຮງພີ່ນ້ອງ. ຟ້າກໍເຫຼື້ອມໄປເດ້ພີ່ນ້ອງເອີຍ ຕອນນີ້ຟ້າເຫຼື້ອມນຳ ລົມມາຄືຄ້າຍຄືຝົນຊິຕົກນີ້ແຫຼະພີ່ນ້ອງ. ລົມພັດມາແຕ່ທາງຫວຽດ ແລ້ວກະແບບຟ້າມືດມານຳພີ່ນ້ອງ ຄືຝົນຊິຕົກນະ. ມີສຽງຟ້າຮ້ອງນຳພີ່ນ້ອງເອີຍ. ຖ້າວ່າຝົນຕົກລົງມາຈັກໜ້ອຍກໍຄືວ່າຈະເປັນການໂຊກດີອີກເດ້ພີ່ນ້ອງ ເພາະວ່າເປວໄຟມັນແຮງລຸກແຮງພີ່ນ້ອງ. ທາງນີ້ຖືວ່າເອົາບໍ່ໄດ້ລະ ໂອ້ ມັນລວບສາຍໄຟນີ້ພີ່ນ້ອງ. ທາງນີ້ມັນເປັນເສົາໄຟຟ້ານີ້ ໄຟລຸກແຮງກໍຢາກວ່າລວບສາຍໄຟແລ້ວພີ່ນ້ອງ ເພາະວ່າເຂດນີ້ມັນຢູ່ຫ່າງໄກ ມັນຫ່າງໄກກັບນ້ຳຫ້ວຍແດ່ ຊາວບ້ານກໍໄດ້ຕັ້ງແຕ່ລັດຢູ່ທາງເຂົ້າບ້ານພີ່ນ້ອງ ລັດບໍ່ໃຫ້ໄຟມັນປິວເຂົ້າໄປໃນບ້ານນະ. ເປວໄຟແຮງຮຸນແຮງຂຶ້ນເດີພີ່ນ້ອງເດີ ຕອນນີ້ເດີ. ຖ້າຕົກມາລະດູນີ້ບໍ່ວ່າເຂດໃດພີ່ນ້ອງເອີຍ ໄປທາງໃດກໍຈະໄດ້ຍິນແຕ່ໄຟໄໝ້ປ່າ ໄຟລາມປ່ານີ້ແຫຼະ ເພາະວ່າມັນເປັນລະດູທີ່ວ່າແຫ້ງແລ້ງແດ່. ນີ້ພີ່ນ້ອງ ມັນເປັນເສັ້ນທາງເຂົ້າບ້ານແທ້ໆໄດ໋ພີ່ນ້ອງເອີຍ ຢູ່ໃນເສົາໄຟນີ້ນະ. ຕອນນີ້ລົມແຮງ ພັດມາແຮງພີ່ນ້ອງ ລົມພັດມາແຮງ ໄຟແຮງລຸກແຮງຂຶ້ນ. ຄືຢ້ານແຕ່ມັນລວບສາຍໄຟຟ້ານີ້ແຫຼະພີ່ນ້ອງ ຢ້ານແຕ່ມັນລວບໝໍ້ແບ່ງນີ້ແຫຼະ. ມາທາງນີ້ມີເຮືອນຄົນໄດ໋ພີ່ນ້ອງເດ້. ນີ້ ມີເຮືອນຄົນຢູ່ປະມານສອງຫຼັງສາມຫຼັງ ນີ້ຫຼັງໜຶ່ງ ແຕ່ວ່າເຂົາເຈົ້າບໍ່ຢູ່ຊ້ຳພີ່ນ້ອງເອີຍ. ບ່າວສົມບູນກໍໄດ້ແຕ່ວິງວອນຢ່າໃຫ້ຝົນຕົກພີ່ນ້ອງ ເພາະວ່າຕອນນີ້ຟ້າກໍຮ້ອງມາຄຶ້ມໆຢູ່ ຮ້ອງຄືແບບຝົນໃກ້ຈະຕົກນັ້ນແຫຼະພີ່ນ້ອງ. ໄຟປ່າກໍແຮງລຸກແຮງ. ເຂດນີ້ນະ ແຕ່ກ່ອນນະມັນເປັນແບບກໍໄມ້ນະພີ່ນ້ອງ ກໍໄມ້ໄຜ່. ຍາມນີ້ໃບມັນຫຼົ່ນ. ບ່າວສົມບູນຖາມປະຊາຊົນເຂດນີ້ວ່າມັນໄໝ້ຕັ້ງແຕ່ຕອນເວັນພຸ້ນເດ້ພີ່ນ້ອງເດ້ ຕັ້ງແຕ່ຕອນບ່າຍໂມງໜຶ່ງ 2 ໂມງພຸ້ນເດ້. ແຕ່ວ່າຊາວບ້ານເຂົາເຈົ້າມາຕັດ ແບບວ່າຈຳກັດຂອບເຂດບໍລິເວນມັນໄດ້ພີ່ນ້ອງ ມັນກໍເລີຍບໍ່ລາມໄປໃສ. ເຫັນຕັ້ງແຕ່ມັນໄໝ້ບໍລິເວນທີ່ຊາວບ້ານແບບວ່າຈຳກັດຂອບເຂດມັນໄດ້ນະພີ່ນ້ອງນະ. ເອົ້າ ພີ່ນ້ອງ ໜ້າຈະໂຊກດີແລ້ວລະພີ່ນ້ອງເອີຍ ເພາະວ່າໄດ້ຍິນສຽງຝົນມາ ສຽງຝົນແລ້ວກໍລົມພັດມາແຮງໆ. ຄາດວ່າປະມານອີກໜ້ອຍໜຶ່ງຝົນຄືຈະຕົກພີ່ນ້ອງເອີຍ. ຖືວ່າໂຊກດີນະພີ່ນ້ອງ. ຈັ່ງຊັ້ນແລ້ວບ່າວສົມບູນກະຊິກັບແລ້ວພີ່ນ້ອງເອີຍ. ຟ້າເຫຼື້ອມແຮງໆ ນີ້ເຫັນບໍ່? ຟ້າເຫຼື້ອມແຮງອີ່ຫຼີພີ່ນ້ອງ. ຝົນຊິຕົກແລ້ວ ຄືຢ້ານຝົນຕົກຮຳລາດທາງ ຊິໄປເຂົ້າທາງໃໝ່ພີ່ນ້ອງ ຊິເຂົ້າໄປທາງໃໝ່ ຊິໂຄ້ງໄປທາງພຸ້ນແຫຼະ ໄປທາງຫ້ວຍ ຈັ່ງຊິເຂົ້າໄປຫາຈຸດຫໍທີ່ບ່າວສົມບູນພັກໄດ້ພີ່ນ້ອງ. ຟ້າເຫຼື້ອມມາແຮງເລີຍ ຟ້າກໍຮ້ອງແດ່ລະພີ່ນ້ອງເອີຍ. ສຳລັບຄລິບນີ້ຂໍຝາກເທົ່ານີ້ພີ່ນ້ອງເອີຍ. ອັນນີ້ແມ່ນຄືສະຖານະການໄຟໄໝ້ຢູ່ແຄມບ້ານ ຂອບເຂດທາງທີ່ບ່ອນບ່າວສົມບູນພັກພີ່ນ້ອງເອີຍ. ກ່ອນອື່ນກໍຢ່າລືມກົດໄລ້ໃຫ້ກຳລັງໃຈ ແລ້ວກໍກົດຕິດຕາມບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈ.